ສະບາຍດີ. ພວກນ້ອງແມ່ນນັກສຶກສາມາຈາກຄະນະວິທະຍາສາດສິ່ງແວດລ້ອມ ສາຂາການຈັດການສິ່ງແວດລ້ອມ. ນ້ອງເອງມີຊື່ວ່ານ້ຳທິບ. ນ້ອງເອງມີຊື່ວ່າໝຽວ. ນ້ອງເອງມີຊື່ວ່າທິບວິໄລ. ນ້ອງເອງມີຊື່ວ່າແກ້ວປະເສີດ. ນ້ອງເອງມີຊື່ວ່າອິງພອນ. ນ້ອງເອງມີຊື່ວ່າໂຊມິງ. ນ້ອງເອງມີຊື່ວ່າຟ້າໃສ. ນ້ອງເອງມີຊື່ວ່າພູເຈັດຄຳ. ນ້ອງເອງມີຊື່ວ່າພອນທິບ. ເຊິ່ງສະໂລແກນຂອງເຮົາມີຊື່ວ່າ ປົກປ້ອງໂລກທຸກມື້ ຍົກເວັ້ນທີ່ກຽດກ້ອງ. ກຸ່ມເຮົາໄດ້ມີການແບ່ງໜ້າວຽກກັນຢ່າງເປັນລະບົບລະບຽບ ແລະ ມີຄວາມສາມັກຄີກັນພາຍໃນກຸ່ມຢ່າງແໜ້ນແຟ້ນ. ເຊິ່ງກຸ່ມເຮົາຈະມີການປະສົບຜົນສຳເລັດໃນການເຮັດວຽກເປັນກຸ່ມ ກໍຄື ພວກເຮົາຈະເຮັດວຽກກັນຢ່າງສາມັກຄີ ແລະ ທຸກຄົນກໍຈະໄດ້ມີອອກຄວາມຄິດເຫັນເຊິ່ງກັນແລະກັນ ແລະ ເຮົາກໍຈະເຄົາລົບຄຳຄິດເຫັນເຊິ່ງກັນແລະກັນນຳ. ແລະ ສະໂລແກນຂອງເຮົາ ຄື ເຮັດວຽກທຸກມື້. ສະບາຍດີ, ເຊົ້າວັນສຸກທີ່ສົດໃສ. ພາກຂອງພວກນ້ອງແມ່ນພາກວິທະຍາສາດສິ່ງແວດລ້ອມ ໂດຍມີສະໂລແກນຊື່ວ່າ ແນນຊີພາລວຍ. ເຢ້! ເຊິ່ງພາກຂອງພວກນ້ອງມີສະມາຊິກທັງໝົດຢູ່ 13 ຄົນ ໂດຍມີນ້ອງເອງຊື່ວ່າ ຖາປານີ ລັບພະວົງ. ນ້ອງຊື່ວ່າ ນາລິນ ວົງໄຊ. ນ້ອງຊື່ວ່າ ກອບກູ ຄຳປະເສີດ. ນ້ອງຊື່ວ່າ ຢູຊີ ຊົງມະລຸງ. ນ້ອງຊື່ວ່າ ຢູໂຣ ພາລາຄຳ. ນ້ອງຊື່ວ່າ ອະນຸລັກ ຢູ່ແລວັນ. ແລະ ນ້ອງຊື່ວ່າ ສຸລິໄຊ ທະນະພິດ. ໂດຍ ແລະ ນອກຈາກນີ້ກໍຍັງຈະມີນາງປາລີນາ, ນາງສີພະຈັນ, ນາງອໍລະໄທ, ນາງທິບເກສອນ, ນາງອັກສອນ, ທ້າວຮັດສຸລິຍະວົງ. ເຊິ່ງພວກນ້ອງແມ່ນກຸ່ມຂອງພາກວິທະຍາສາດສິ່ງແວດລ້ອມ ແລະ ເພື່ອທີ່ຈະເຮັດໃຫ້ກຸ່ມຂອງພວກນ້ອງປະສົບຄວາມສຳເລັດໃນການເຮັດວຽກເປັນກຸ່ມນັ້ນ, ພວກນ້ອງຈະພະຍາຍາມສື່ສານກັນເປັນທີມ, ພະຍາຍາມອອກຄຳຄິດເຫັນໃຫ້ຮ່ວມກັນ ແລະ ນອກຈາກນັ້ນກໍຈະມີການແບ່ງໜ້າທີ່ໃຫ້ແຕ່ລະຄົນໄດ້ອອກຄຳຄິດເຫັນ ແລະ ມີສ່ວນຮ່ວມນຳກັນທຸກຄົນ. ໂດຍ ແລະ ຈະຕັ້ງໃຈປະຕິບັດທີ່ອາຈານມອບໝາຍວຽກໃຫ້ ແລະ ຈະສາມັກຄີຊ່ວຍເຫຼືອເຊິ່ງກັນແລະກັນ. ໂດຍ ແລະ ທັງໝົດນີ້ກໍແມ່ນກຸ່ມຂອງ ໂດຍມີສະໂລແກນຊື່ວ່າ ແນນຊີພາລວຍ. ໂດຍ ຂໍຂອບໃຈ. ໂອເຄ ສຳລັບອາທິດແລ້ວນີ້ແມ່ນອາຈານບໍ່ໄດ້ຂຶ້ນຫ້ອງເຊິ່ງໜ້າ ແຕ່ອາຈານໄດ້ສອນອອນລາຍ. ການສອນອອນລາຍແມ່ນອາຈານແນະນຳກ່ຽວກັບການຈັດການຮຽນຮູ້ຂອງພວກເຮົາ ຄືໃຫ້ພວກເຮົາຕັ້ງກຸ່ມກ່ອນ. ຫຼັງຈາກຕັ້ງກຸ່ມແລ້ວ ກໍໃຫ້ໃສ່ຊື່ກຸ່ມ ສະເພາະກຸ່ມຕົວເອງ ສະໂລແກນ. ຈັ່ງຊັ້ນກໍຖືວ່ານັກສຶກສາເຮົາເຮັດປະສົບຜົນສຳເລັດທີ່ອາຈານໄດ້ກວດທາງວັອດແອັບ. ຂໍຊົມເຊີຍນຳຜົນສຳເລັດອາທິດແລ້ວ. ສຳລັບອາທິດນີ້ແມ່ນພວກເຮົາມາແບ່ງກຸ່ມຈາກສາຂາມາເປັນກຸ່ມຍ່ອຍອີກ. ກຸ່ມຍ່ອຍນັ້ນຄືຈະໄດ້ຮັບຫົວຂໍ້ບົດຮຽນແລ້ວໄປຮ່ວມກັນວາງແຜນເພື່ອມາລາຍງານຫົວຂໍ້ທີ່ເຮົາໄດ້ຮັບ. ນັ້ນຄືສາຂາໜຶ່ງຈະໄດ້ສອງຫົວຂໍ້ ແລະ ແຕ່ລະຫົວຂໍ້ນັ້ນຕ້ອງໄປວາງແຜນ ຄືໄປຕັ້ງກຸ່ມ ແລ້ວກະໃສ່ຊື່ສະໂລແກນກຸ່ມ, ຕັ້ງກຸ່ມໃໝ່ ໃສ່ຊື່ກຸ່ມໃໝ່ ໃສ່ສະໂລແກນໃໝ່. ແຕ່ເລີ່ມຕົ້ນກໍຢ່າລືມວ່າພວກເຮົາເປັນນັກສຶກສາຄະນະວິທະຍາສາດສິ່ງແວດລ້ອມປີ 1 ສາຂາ ແລ້ວກະໃສ່ໂຄງການ ແລ້ວຈຶ່ງມາບອກວ່າ ພວກເຮົາມາຕັ້ງຊື່ກຸ່ມຂອງພວກເຮົາວ່າ ແລ້ວກະໃຫ້ມັນກົງກັບສະໂລແກນທີ່ພວກເຮົາຈະໃຫ້ ແລະ ຈາກນັ້ນກໍມາເວົ້າເລື່ອງການເຮັດວຽກເປັນທີມ. ອາທິດໜ້າອາຈານບໍ່ໄດ້ຢູ່ ແມ່ນໃຫ້ນັກສຶກສາເຮົາ ມື້ນີ້ແມ່ນມອບໝາຍໜ້າທີ່ໃຫ້ກັນຊັດເຈນ, ແຕ່ທາງນັ້ນກໍຈະມີບັນຫາສຳລັບຜູ້ບໍ່ມາ ວ່າເຂົາຊິຍອມຮັບການແຕ່ງຕັ້ງຂອງພວກເຮົາຫຼືບໍ່. ແຕ່ຜູ້ໃດມາແລ້ວກໍໃຫ້ມາວາງແຜນກັນໂລດ. ຫຼັງຈາກວາງແຜນການເຮັດວຽກກຸ່ມນັ້ນ ກໍຄືເພື່ອໃຫ້ຄົບ ແລ້ວກໍເຮັດໃຫ້ບົດລາຍງານການເຮັດວຽກຂອງພວກເຮົາບໍ່ເສຍນັ້ນ ກໍຄືຈະມີຜູ້ບັນທຶກ ມີຜູ້ບັນທຶກດ້ວຍເຈ້ຍ ຫຼືວ່າບັນທຶກດ້ວຍວິດີໂອ ການຕິດຕາມການເຮັດວຽກຂອງພວກເຮົາ. ບ່ງໜ້າທີ່ວ່າ ໃຜຊິເປັນຜູ້ນຳສະເໜີ, ໃຜຊິເປັນຜູ້ອອກແບບ, ໃຜຊິເປັນຜູ້ຕັດຕໍ່ວິດີໂອ ເພື່ອຈະເຮັດໃຫ້ບົດຮຽນທີ່ເຮົານຳສະເໜີນີ້ສົມບູນແບບ ແລະກະມີຜົນຕໍ່ການໃຫ້ຄະແນນກຸ່ມ. ຈາກນັ້ນກໍຈະມີປະເມີນ. ສຳລັບການມອບໝາຍໃຫ້ແຕ່ລະຄົນ, ມອບວຽກໃຫ້ແຕ່ລະຄົນນັ້ນ, ແຕ່ລະຄົນກໍຕ້ອງໄປຂຽນແຜນຂອງຕົວເອງ ຄືທີ່ອາຈານແນະນຳ. ໄປຂຽນວ່າ ຂ້ອຍຈະຕ້ອງໄດ້ເຮັດຫຍັງແດ່. ຫຼັງຈາກຂຽນແລ້ວ ເຮົາກໍມາອັດຄລິບຂອງຕົວເອງວ່າ ຂ້າພະເຈົ້າຢູ່ໃນກຸ່ມນີ້, ວຽກທີ່ຂ້າພະເຈົ້າໄດ້ຮັບມອບໝາຍຄືນີ້ນີ້, ແຜນວຽກຂອງຂ້າພະເຈົ້າກໍຈະມາລິດຂຶ້ນມາ. ອັນນີ້ເປັນຂອງຕົວເອງເນາະ. ແລ້ວຈາກນັ້ນກະ ເຮົາກໍປະຕິບັດ. ສຸດທ້າຍອາຈານກໍຈະມາໃຫ້ເບິ່ງຄະແນນວ່າ ແຕ່ລະກຸ່ມຈະໄດ້ເທົ່າໃດຫັ້ນ ຄືເວລາເຮົາຂຶ້ນມາລາຍງານ ກໍເຮັດເປັນລະບົບ. ອາຈານກໍສົ່ງຕົວຢ່າງບົດຮຽນ, ອາຈານກໍຈະເອົາຕົວຢ່າງຂອງທີ່ໄປຝຶກຢູ່ຄົນອື່ນທີ່ເຂົາເຮັດຈັ່ງໃດມາແຊກັນ. ພວກເຮົາກໍຕ້ອງອອກແບບໃຫ້ເປັນໄອເດຍ ໃຫ້ເປັນເອກະລັກຂອງກຸ່ມຕົວເອງ. ສຳຄັນທີ່ສຸດຄືການເຮັດວຽກກຸ່ມແມ່ນເປົ້າໝາຍຂອງເຮົາ ແມ່ນເພື່ອເຮັດໃຫ້ທຸກຄົນໄດ້ມີສ່ວນຮ່ວມ ຊ່ວຍເຫຼືອເຊິ່ງກັນແລະກັນ. ຖ້າວ່າມີຜູ້ບໍ່ໄດ້ ມີຜູ້ໄດ້ ເຮົາກໍຕ້ອງຊ່ວຍ ບໍ່ໃຫ້ຖິ້ມໃຫ້ປະກັນຈັ່ງຊັ້ນ. ຄືເປົ້າໝາຍຂອງການເຮັດວຽກກຸ່ມຂອງເຮົາແມ່ນເພື່ອຊ່ວຍເຫຼືອເຊິ່ງກັນແລະກັນເນາະ. ຄັນຊັ້ນຖືວ່າພວກເຮົາຈະເລີ່ມຕົ້ນຈັບສະຫຼາກ. ຫຼັງຈາກຈັບສະຫຼາກແລ້ວ ໃຫ້ໄປແບ່ງປັນສະມາຊິກ. ການແບ່ງສະມາຊິກນັ້ນກໍຄືແຕ່ລະສາຂາຈະມາຢູ່ເປັນຈັ່ງຊີ້ແຫຼະ ແລ້ວເຮົາກໍນັບ ຍົກຕົວຢ່າງ ໜຶ່ງ ສອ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 ງ ໄປ ເພື່ອວ່າໃຫ້ມັນໄດ້ເທົ່າທຽມກັນ. ແລະຈາກນັ້ນກໍຖືວ່າເຮົາໄດ້ກຸ່ມ ເຊັ່ນວ່າ ກຸ່ມທີໜຶ່ງກໍຈະ ຜູ້ໃດຖືກເລກໜຶ່ງກໍຈະໄປຢູ່ນຳໝາຍເລກໜຶ່ງ ກໍເປັນກຸ່ມໜຶ່ງ, ຜູ້ໃດຖືກເລກສອງ ເປັນໝາຍເລກ ແລະຈາກນັ້ນກໍເອົາຫົວຂໍ້ທີ່ຕົວເອງໄດ້ ຫຼືວ່າເຮົາຈະເວົ້າຕາມຫົວຂໍ້. ສົມມຸດວ່າເຮົາໄດ້ຫົວຂໍ້ທີສາມກັບທີຫ້າ ເຮົາກໍໄປນັບ ສາມ ຫ້າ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 . ຜູ້ໃດຖືກສາມກໍໄປຢູ່ກຸ່ມຕາມຫົວຂໍ້ເລກສາມ, ໃຜຖືກກໍເຮັດແນວນັ້ນເນາະ. ຈັ່ງຊັ້ນ ເອົາ ເລີ່ມຈັບສະຫຼາກ. ໂອເຄ ເອົາໃບດຽວ. ອັນນັ້ນເອົາໄປຫຼາຍແທ້ ແດ່ໄປຈັບໃຫ້ໝູ່ ເຂົາກໍບໍ່ໄດ້ສິດແລ້ວ ຢ່າໄປຊ່ວງເຂົາ. ໂອເຄ ໄດ້ຖືກກຸ່ມໃດ? ອ້າວ ບັນທຶກລູກ ມາບັນທຶກ ແຕ່ລະຄົນມາລຽນ ແລ້ວກໍໃຫ້ເຂົາອ່ານວ່າ ແລ້ວກໍຈັບກຸ່ມຕົວເອງວ່າ ຂ້ອຍຢູ່ສາຂາ ໄດ້ໝາຍເລກ. ເອົາ ໂອເຄ ແຕ່ລະຄົນ ເອົາ ຖ່າຍແຕ່ລະຄົນໄປເລີຍ. ຂ້ອຍຢູ່ສາຂາ ເຈົ້າກໍບອກ ຢູ່ພາກເຕັກໂນ ໄດ້ບົດທີ 10 ໄດ້ບົດທີ 10 ໂອເຄ ພາກເຕັກໂນ ໄດ້ບົດທີ 7 ໂອເຄ ພາກວິທະຍາສາດ ໄດ້ບົດທີ 4 ພາກວິທະຍາສາດສິ່ງແວດລ້ອມ ໄດ້ບົດທີ 4 ບົດທີ 5 ພາກການຈັດການ ໄດ້ບົດທີ 3 ພາກການຈັດການ ໄດ້ບົດທີ 6 ພາກວາງແຜນພັດທະນາ ໄດ້ບົດທີ 8 ພາກວາງແຜນພັດທະນາ ໄດ້ບົດທີ 9 ໂອເຄ ອັນນີ້ລຽນກັນ. ຊົມເຊີຍນຳແຕ່ລະກຸ່ມ. ແຕ່ວ່າເອົາຫຍັງ 7 ຫຼື 10 7 7